ເປັນຈັ່ງໃດຄືວ່າໄດ້ກັບມາຊະ? ເວົ້າສູ່ຟັງແດ່. ບໍ່ດີນຳ ຜິດກັນ. ໂອ້ ບໍ່ມັກເຮົານີ້. ໂອ້ ເພິ່ນມີມັກລູກໃພ້ບໍ່? ອ້າຍ ອ້າຍເຂີຍ. ອ້າຍເຂີຍ. ວ່າຜົວຂ້ອຍຫັ້ນໄປຢູ່ນຳອ້າຍເຂີຍ. ໂອ້ ບໍ່ແມ່ນໄປຢູ່ນຳພໍ່? ບໍ່ ພໍ່ກັນກໍປະກັນກັບແມ່. ໂອ້ ແລ້ວໄປຢູ່ນຳອ້າຍເຂີຍ. ໂດຍ. ອໍ ຢູ່ນຳອ້າຍເຂີຍ. ໂອ້ ແລ້ວກໍຈຶ່ງ ກໍວ່າບໍ່ຄັກ ບໍ່ຖືກກັນ ແລ້ວກໍກັບມາເນາະ. ກັບມາ ກັບມາຫາຢູ່ເຮືອນພໍ່ນີ້. ໂອ້ ນີ້ກິນເຂົ້າກັບເພິ່ນເຊົ້ານີ້? ແກງໜໍ່ໄມ້. ໂອ້ ໄດ້ແນວຢູ່ແນວກິນຢູ່ເນາະ. ໂອ້ ແຕ່ວ່າຊິກິນແຕ່ໜໍ່ໄມ້ ກັບຜູ້ຢູ່ໃນທ້ອງນີ້ຊິແຂງແຮງຢູ່ບໍ່ ອັນນີ້ເນາະ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດລະນີ້ຮະ? ຜູ້ຢູ່ໃນທ້ອງນີ້ກໍໃກ້ຄອດແລ້ວວ່າຊັ້ນ ຕ້ອງການບຳລຸງເພິ່ນຜູ້ຢູ່ໃນທ້ອງນີ້ແດ່ເນາະ. ຫຼານນ້ອຍນີ້ເດ້ສະ ໄດ້ເຄີຍກິນຂະໜົມຢູ່ບໍ່? ເຄີຍກິນຢູ່. ເພິ່ນລະຊື້ໃຫ້ ແມ່ ແມ່ຊື້ໃຫ້ເນາະ. ເດັກນ້ອຍ 7-8 ປີນີ້ກໍຍັງຫຼິ້ນແຖວກາງເດີ່ນຢູ່ເດ້ເນາະ. ຄັນວ່າເຮົາສົມບູນແບບ ຈັ່ງວ່າຊິໃຫ້ລູກເຂົ້າໂຮງຮຽນເນາະ. ໂດຍ. ອັນນີ້ກໍຈັກຊິຫາເງິນມາແຕ່ໃສອີກ ມາໃຫ້ເສຍຄ່າລູກເຂົ້າໂຮງຮຽນ ຊື້ໝາກເຜັດແປ້ງນົວອີກນະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເບິດທຸກຄົນເດີພີ່ນ້ອງເດີ. ມື້ນີ້ກະບ່າວບ້າງກະຜ່ານທາງມາ ແລ້ວກະມາເຫັນຄອບຄົວໜຶ່ງເນາະ ທີ່ເພິ່ນໜ້າຈະທຸກຍາກບໍ່ ຫຼືວ່າຈັ່ງໃດນີ້ແຫຼະ ກະຢູ່ໃນກະຕ໊ອບ ກະຕ໊ອບຫຼັງນ້ອຍໆ ທຸກຄົນເອີຍ. ຊາວບ້ານເພິ່ນກະວ່າໄປແວ່ເບິ່ງໃຫ້ແດ່ວ່າຊັ້ນນະ ໄປແວ່ຖ່າຍຄລິບເພິ່ນແດ່ວ່າຊັ້ນ ເພື່ອມີຜູ້ຫຼັກຜູ້ໃຫຍ່ອີ່ຕົນສົງສານເພິ່ນເນາະ. ບ່າວບ້າງນີ້ກໍເປັນສື່ກາງເດີ ບ່າວບ້າງບອກກ່ອນພໍ່ແມ່ພີ່ນ້ອງເນາະ ບ່າວບ້າງກໍບໍ່ໄດ້ມີອີ່ຫຍັງເນາະ ກໍຝາກພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານເປັນກຳລັງໃຈໃຫ້ ແລ້ວກໍໃຫ້ເພິ່ນມີຜູ້ຫຼັກຜູ້ໃຫຍ່ເບິ່ງແຍງເພິ່ນເນາະ ຊ່ວຍເຫຼືອເພິ່ນ ພໍ່ແມ່ພີ່ນ້ອງ. ດຽວບ່າວບ້າງກໍຈະເຂົ້າໄປທາງຂ້າງໃນພຸ້ນແຫຼະ ກະເປັນຜ້າຢາງເນາະ ກະຕ໊ອບຜ້າຢາງ ແລ້ວກະຢູ່ກັນສາມແມ່ລູກບໍ່ ຫຼືວ່າຈັ່ງໃດນີ້ແຫຼະ ກະເປັນແມ່ໝານທ້ອງແກ່ ແມ່ນໃກ້ຄອດແລ້ວບໍ່ຈັກແຫຼະເນາະ ບໍ່ມີດິນບໍ່ມີດອນ ບໍ່ມີດິນດອນຕອນຫຍ້າເນາະ ກະຊິຖາມຄວາມເປັນໄປເປັນມາວ່າມາແຕ່ໃສ ຄືມາໄດ້ມາຢູ່ບ້ານນີ້ຫັ້ນນະ ກະຊິຖາມໃຫ້ FC ໄດ້ຮູ້ຈັກນຳກັນເນາະ. ໄປໆ ທຸກຄົນ ໄດ້ເປັນຈັ່ງໃດກະຜິດພາດຂໍໂທດຂໍອະໄພໄວ້ກ່ອນເດີພີ່ນ້ອງເດີເນາະ. ນີ້ ດຽວວ່າກໍຈະເຮົາໄປທາງຂ້າງໃນ ໄປພີ່ນ້ອງ. ເຫັນບໍ່? ທຸກຄົນກໍຊິມີຄິດວ່າເປັນເຮືອນ ທຸກຄົນກໍຊິບໍ່ຄິດວ່າມີຄົນຢູ່ເນາະ. ທຸກຄົນກໍຊິບໍ່ຄິດຊ້ຳວ່າບ່ອນນັ້ນຄືບ່ອນທີ່ມີຄົນວ່າຊັ້ນຊະເນາະ. ມາ ຕອນນີ້ກໍຄືຊິໄດ້ເຂົ້າໄປທາງຂ້າງໃນເດີພໍ່ແມ່ພີ່ນ້ອງເນາະ. ໄປໆ ດຽວເຮົາໄປທາງຂ້າງໃນເນາະ ເພິ່ນກະຢູ່ກັນຈັກຄົນເນາະ ແລ້ວກະບ່າວບ້າງກະຊິມາສອບຖາມ ແລະ ມາໃຫ້ FC ໄດ້ຮູ້ຈັກໄປນຳກັນເນາະ. ອັນນີ້ຄືເຮືອນຊານເພິ່ນ ກະຢູ່ນຳກັນຈັກຄົນ ກະຊິມາສອບຖາມເນາະ ໃຕ້ຮົ່ມມ່ວງແຄມທາງ ພໍ່ແມ່ພີ່ນ້ອງ. ອັນນີ້ຈະເປັນທາງຜ່ານເນາະ ບໍ່ຮູ້ວ່າເພິ່ນເປັນຄົນບ້ານນີ້ບໍ່ ຫຼືວ່າມາສູ່ລູກຫາເມຍບໍ່ ຫຼືວ່າແນວໃດເນາະ. ດຽວບ່າວບ້າງກໍຈະເຮົາໄປເດີພີ່ນ້ອງເດີ. ເພິ່ນຢູ່ກັນແນວເລີອັນນີ້ເນາະ ຄືວ່າໃສ່ແຕ່ຜ້າຢາງຖົມໄວ້ເນາະ. ບ່ອນກິນເຂົ້າກິນປາເດ້ ເພິ່ນຊິເຮັດແນວໃດອັນນີ້ ເບິ່ງເດີ ເບິ່ງເດີ ດຽວຊິເຮົາໄປສອບຖາມນຳກັນເນາະ. ໂອ້ ນີ້ເດ້ ເພິ່ນຢູ່ຢູ່ເດ້ ພໍ່ແມ່ພີ່ນ້ອງ. ໂດຍ ສະບາຍດີເດີເອີຍ. ໂດຍ ຂໍຖາມຊື່ສຽງລຽງນາມແດ່ ຊື່ຫຍັງເລີຍເນາະ? ຊື່ນົກ. ໂອ້ ເອີຍນົກເນາະ ກະຊິອາຍຸປະມານຈັກປີ? 23. 23 ໂອ້ ແຕ່ເປັນນ້ອງເຮົາເດ້ຊະເນາະ. ໂດຍ. ລຸ້ນນ້ອງ ພໍ່ແມ່ພີ່ນ້ອງ. ໄດ້ລູກຈັກຄົນແລ້ວເອີຍ ອັນເນາະ? ສາວນົກ ຜູ້ທີໜຶ່ງ ທີສອງ. ໂອ້ ຜູ້ທີສອງໃນທ້ອງເນາະ. ໂດຍ. ໂອ້ ແລ້ວຜົວໄປໃສຊະ? ຜົວເຜົາຖ່ານນຳອ້າຍ. ໂອ້ ເຜົາຖ່ານຢູ່ໜ້າບໍ່? ໂດຍ ຢູ່ນຳອ້າຍຫັ້ນແຫຼະ. ຢູ່ນຳອ້າຍ. ເພິ່ນມານອນຢູ່ບ້ານ. ໂອ້ ແຕ່ເຈົ້າລະຖ້າຢູ່ບ້ານພີ້. ໂດຍ. ແຕ່ເກົ່າລະຢູ່ເຊີສະ ແຕ່ເກົ່ານີ້? ແຕ່ເກົ່າກໍຢູ່ນຳພໍ່ນຳແມ່. ອໍ ແຕ່ແບບວ່າລົງເຮືອນຕ່າງເນາະ. ໂດຍ ອັນນີ້ກໍລົງເຮືອນຕ່າງແລ້ວອັນນີ້. ເພິ່ນເອົາຜົວວ່າຊັ້ນຊະ. ໂດຍ ແຕ່ກີ້ຫັ້ນຢູ່ບ້ານຜົວຢູ່ເໜືອພຸ້ນ ຢູ່ເມືອງພີນພຸ້ນ. ອໍ ໄປເອົາຜົວ. ເອົາຜົວ ໄປຢູ່ນຳຜົວເນາະ ໄປສູ່ຜົວວ່າຊັ້ນຊະ. ໂດຍ ໂດຍ. ຫຼັງຈາກນັ້ນແຫຼະ ມັນແບບບໍ່ສະດວກເນາະ. ໂດຍ ບໍ່ສະດວກ ກໍເລີຍກັບມາບ້ານເຮົາ. ໂດຍ. ອໍ ກັບມາຢູ່ບ້ານເຮົາແຫຼະ ດິນດອນຕອນຫຍ້າກໍບໍ່ມີແລ້ວເນາະ. ໂດຍ ບໍ່ມີອ້າຍ. ຢູ່ອາໄສຢູ່ນຳເພິ່ນແບບນີ້ແຫຼະ. ກໍເລີຍວ່າປຸກກະຕູບຢູ່ເນາະ. ໂດຍ. ບັດລູກກົກນີ້ໄດ້ຈັກປີໄດ້ສານາງ? 7 ປີ. ໂອ້ 7 ປີເນາະ. 7 ປີ ຄືວ່າແບບວ່າເພິ່ນບໍ່ເຕັມ. ໂອ້ ຄືວ່າເພິ່ນມາເປັນເອິກເປັນອັນນັ້ນບໍ່? ນີ້ໜ້າເອິກ. ໂອ້ ໜ້າເອິກເພິ່ນຄືເປັນໂກນແບບນີ້ເນາະ. ເພິ່ນບໍ່ໄດ້ເຈັບບໍ່ນາງ? ບໍ່ໄດ້ເຈັບ. ອໍ ຖາມບໍ່ໄດ້ເຈັບ. ເພິ່ນເປັນແຕ່ເກີດພຸ້ນ. ໂດຍ. ເພິ່ນເປັນແຕ່ເກີດ ພໍ່ແມ່ພີ່ນ້ອງເອີຍ 7 ປີເນາະ. ແລ້ວກະຜູ້ຢູ່ໃນທ້ອງນີ້ໃກ້ຄອດແລ້ວບໍ່ນີ້? ໂດຍ. ອໍ ເຮົາໄປກວດວ່າ ເຂົາວ່າແພດວ່າໃກ້ຊິຄອດແລ້ວເດີ. ຈັກເດືອນໃດເຮົາກໍບໍ່ຮູ້. ມີແຕ່ເພິ່ນບອກວ່າໃກ້ຊິຄອດເນາະ. ໂດຍ. ຊິຢູ່ກັນແນວເລີແຫຼະທຸກຄົນບັດນີ້ເນາະ. ຜົວເພິ່ນກະເຜົາຖ່ານ ພໍ່ແມ່ພີ່ນ້ອງ ກະຊິໄດ້ເງິນຈາກການເຜົາຖ່ານນັ້ນແຫຼະ ອັນໄປພາເມຍໄປຫາໝົດຫາໝໍເນາະ. ໂດຍ. ແຕ່ກະໜ້າຈະບໍ່ທົ່ງບໍ່ທັນດອກທຸກຄົນ. ທັນດອກ ຖ່ານກະຫາກະເຮັດນຳອ້າຍ ອ້າຍພາເຮັດກະເຮັດ ຂອງເຮົາບໍ່ມີໄປສັ່ງ. ຫາກະມາແຕ່ບ້ານໂພເນາະ. ໂດຍ. ນີ້ພໍ່ແມ່ພີ່ນ້ອງເອີຍ ຢູ່ກັນກັ້ງຜ້າຢາງແບບນີ້ເລີຍເດ້ທຸກຄົນ. ຮ້ອນແທ້ໆເດ້ນີ້ ອັນນີ້ເນາະ ເປັນຕາອີ່ຕົນເພິ່ນເດ້ນີ້. ບັດຍາມໄດ້ລູກນ້ອຍມານີ້ ໂອ້ຍ ຊິຢູ່ກັນແນວເລີລະບັດນີ້ເນາະ ແຮງຮ້ອນແຮງເອົ້າເນາະ. ເດັກນ້ອຍແຮງຢູ່ບໍ່ໄດ້ເດ້ທຸກຄົນເອີຍ. ຢູ່ບໍ່ໄດ້. ຢູ່ທຸກຢູ່ຍາກ. ເຮັດຈັ່ງໃດແລ້ວອັນນີ້ທຸກຄົນເອີຍ. ບັດອັນລູກສາວເຈົ້ານີ້ໄດ້ເຂົ້າໂຮງຮຽນຢູ່ບໍ່ນີ້? ເຮົາ ມັນຢາກເຂົ້າ ແຕ່ເຮົາບໍ່ໃຫ້ເຂົ້າ ແບບວ່າຢ້ານເຮັດໝູ່ເດ້. ໂອ້ ຢ້ານຫຍອກໝູ່ ຢ້ານຕີໝູ່ເນາະ. ໂດຍ. ແຕ່ເພິ່ນກໍເຄີຍຕີຢູ່ບໍ່ແຫຼະ? ເຄີຍແຫຼະ ເພິ່ນບໍ່ຢາກເຕັມປານໃດ. ອໍ. ອັນນີ້ແຫຼະ ຄັນເຮົາໄປໃສເຮົາກໍພາໄປ. ໄປໃສແລ້ວແມ່ນຖືໄປນຳເນາະ. ໂດຍ. ມັນບໍ່ໄດ້ເຮັດໝູ່ ເຮົາຈະເອົາໝູ່ວ່າ ອີຈັນດີເຮັດເດີ. ອໍ. ແຕ່ແບບວ່າມືມັນໜັກນີ້ ມັນຈັບນີ້ກະແຮງໂລດ. ໂຕໝູ່ຫັ້ນ. ເພາະວ່າລາວກໍຜູ້ໃຫຍ່ເນາະ. ໂດຍ. ຊື່ເພິ່ນນີ້ຊື່ນາງຈັນດີ. ໂດຍ. ອໍ ເວົ້າໄດ້ຢູ່ບໍ່ນີ້? ເວົ້າໄດ້. ແຕ່ເພິ່ນຢ້ານ. ໂອ້ ເພິ່ນມີເລື່ອງເນາະ. ໂດຍ. ໂອ້ ເພິ່ນມີເລື່ອງ ແຕ່ເພິ່ນມີທັນເວົ້າເດ້ ພໍ່ແມ່ພີ່ນ້ອງ. ນີ້ໆ ບັດພໍ່ເຈົ້າໄດ້ອາຍຸຈັກປີແລ້ວ ພໍ່ເຈົ້າ? 35 ແລ້ວ. ໂອ້ 35. ໂດຍ. ບັດເຈົ້າລະແມ່ນ 24 ປີເນາະ. 23. 23 ປີ. ໂດຍ. ເມ 23 ປີ ຜົວນະ 30 ເທົ່າໃດກໍ? 35. 35 ເມຍ 23 ພໍ່ແມ່ພີ່ນ້ອງເນາະ ກະເພິ່ນກະຊິໄດ້ຜົວເຖົ້າແຫຼະເນາະ ໄດ້ຜົວແກ່ ວ່າງ່າຍໆກະໄດ້. ແລ້ວກະຄືວ່າແຫຼະເນາະ ຄວາມລຳບາກບໍ່ມີໃຜຢາກໃຫ້ມັນເກີດເນາະ. ໂດຍ. ກະມາແຕ່ບ້ານຜົວກະບໍ່ໄດ້ມີອີ່ຫຍັງແຫຼະ ພໍ່ແມ່ພີ່ນ້ອງ ກະຄືຊິມີແຕ່ເສື້ອຄາຄີງກັບຜ້າຫົ່ມນ້ອຍອັນໜຶ່ງຫັ້ນແຫຼະເນາະ. ໂດຍ. ມາແລ້ວກະເລີຍມາຂໍຢູ່ນຳເພິ່ນນີ້ແມ່ນບໍ່? ໂດຍ ມາຂໍຢູ່ນຳພໍ່ນຳແມ່. ໂອ້ ຂໍຢູ່ນຳພໍ່ນຳແມ່. ໂດຍ. ແລ້ວເຮົາຖາມແດ່ວ່າ ຫຼັງຈາກທີ່ເຮົາໄປສູ່ລູກຫາເມຍນີ້ ເຮົາກັບມານີ້ ເພິ່ນບໍ່ໄດ້ແບ່ງມູນມັງໃຫ້ບໍ່? ບໍ່ໄດ້ອ້າຍເອີຍ ເຮົາເປັນລູກຜູ້ຍິງ. ໂອ້ ລູກຜູ້ຍິງນີ້ຄືບໍ່ໄດ້ເລີຍ? ບໍ່ໄດ້. ເປັນລູກຜູ້ຊາຍນັ້ນ ແບບວ່າຢູ່ນຳພໍ່ນຳແມ່ນີ້ ແບບວ່າມູນມັງກະເປັນຂອງຜູ້ຊາຍໝົດ. ໂອ້ ເພິ່ນປັນໃຫ້? ປັນໃຫ້ແລ້ວ ອ້າຍຖືຜີເດ້. ໂອ້ ເຮົາເປັນລູກຜູ້ຍິງ ເຮົາຖືຜີບໍ່ໄດ້. ໂອ້ ຢູ່ບ້ານເຮົາຍັງຖືຜີເດ້ເນາະ. ໂດຍ. ເຮົາຍັງຄິດວ່າກັບມາແລ້ວເພິ່ນຊິເອົາມູນມັງມໍລະດົກໃຫ້ນີ້ ບໍ່ແມ່ນເນາະໂຕນີ້. ໂອ້ ເປັນຈັ່ງຊີ້. ຊິມາແຕ່ໃສເລີນະ ພໍ່ນະແມ່ບໍ່ມີ ພໍ່ແມ່ຂ້ອຍນະ. ກໍໄດ້ແຕ່ສ່ຳດິນເພິ່ນຢູ່ນີ້ເນາະ. ໂດຍ. ເປັນນາກໍເຮັດນາກະສອບໜຶ່ງ. ນາເພິ່ນຫາ. ໂອ້. ກໍອາໄສແບບ ຫຼາຍຄົນ ຫຼາຍຄົນກໍໝົດໄວແຫຼະເນາະ ກໍຊິບໍ່ກຸ້ມກັນອີກ ພໍ່ແມ່ພີ່ນ້ອງເອີຍ. ຮ້ອນຢູ່ບໍ່ນາງ? ຮ້ອນບໍ່? ຜູ້ເຕົ່າບໍ່? ຮ້ອນ ຮ້ອນເນາະ. ເພິ່ນກໍຢາກໄປໂຮງຮຽນຢູ່ເດ້ນີ້ ລູກເພິ່ນນີ້. ໄປໂຮງຮຽນ ແມ່ພັດເປັນຫ່ວງເນາະ. ໂດຍ ເປັນຫ່ວງຢ້ານ ຢ້ານເຫັດໝູຫັ້ນ. ເປັນຫ່ວງຢ້ານເຫັດໝູເພິ່ນວ່າ. ເຊົ້ານີ້ກິນເຂົ້າກັບເພິ່ນ ເຊົ້ານີ້? ແກງໜໍ່ໄມ້. ໂອ້ ໄດ້ແນວຢູ່ແນວກິນຢູ່ເນາະ. ໂອ້ ແຕ່ວ່າຊິກິນແຕ່ໜໍ່ໄມ້ ກັບຜູ້ຢູ່ໃນທ້ອງນີ້ຊິແຂງແຮງຢູ່ບໍ່ ອັນນີ້ເນາະ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດລະນີ້ຮະ? ຜູ້ຢູ່ໃນທ້ອງນີ້ກໍໃກ້ຄອດແລ້ວວ່າຊັ້ນ ຕ້ອງການບຳລຸງເພິ່ນຜູ້ຢູ່ໃນທ້ອງນີ້ແດ່ເນາະ. ຫຼານນ້ອຍນີ້ເດ້ຊະ ໄດ້ເຄີຍກິນຂະໜົມຢູ່ບໍ່? ເຄີຍກິນຢູ່. ເພິ່ນລະຊື້ໃຫ້ ແມ່ ແມ່ຊື້ໃຫ້ເນາະ. ເດັກນ້ອຍ 7-8 ປີກໍຍັງຫຼິ້ນແຖວກາງເດີ່ນຢູ່ເດ້ເນາະ. ຄັນວ່າເຮົາສົມບູນແບບ ຈັ່ງວ່າຊິໃຫ້ລູກເຂົ້າໂຮງຮຽນເນາະ. ໂດຍ ອັນນີ້ພັດຈັກຊິຫາເງິນມາແຕ່ໃສອີກ ມາໃຫ້ເສຍຄ່າລູກເຮົາຮ່ຳໂຮງຮຽນ ຊື້ໝາກເຜັດແປ້ງນົວອີກນະທຸກຄົນ. ໄດ້ຫຼາຍອັນນັ້ນແລ້ວບໍ່ ມາຢູ່ນີ້? ຫຼາຍວັນແລ້ວບໍ່ ຂຶ້ນມາຢູ່ນີ້? ໂດຍ ແຕ່ຍັງບໍ່ທັນໄດ້ໃຜເຂົ້າມາຖ່າຍຄລິບເນາະ. ໂດຍ ຝາກເດີພີ່ນ້ອງເດີ ຝາກແຊຄລິບນີ້ໃຫ້ຢູທູບກໍດີເນາະ ໃຫ້ຜູ້ຫຼັກຜູ້ໃຫຍ່ກໍດີ ໃຫ້ເພິ່ນເຫັນແຫຼະ ໄດ້ມາຊ່ອຍສາວເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງ. ຊື່ແນວໃດກໍ? ຊື່ນົກ. ໂອ້ ສາວນົກເພິ່ນ ພໍ່ແມ່ພີ່ນ້ອງເນາະ ຢູ່ທີ່ບ້ານກະລາງເດີ ພໍ່ແມ່ພີ່ນ້ອງເດີເນາະ. ໄດ້ມາແບ່ງເບົາຄວາມທຸກເພິ່ນແດ່ ພໍ່ແມ່ພີ່ນ້ອງເອີຍເນາະ. ເຮົາມາເບິ່ງຊີວິດຂອງເພິ່ນແດ່ເນາະ. ໃຜທີ່ເຫັນກໍໄດ້ ມາບ້າງກະໄດ້ເປັນສື່ກາງ ແລ້ວກະມາຖ່າຍໃຫ້ FC ໄດ້ເບິ່ງເນາະ. ຕອນທີ່ເຈົ້າໄປຢູ່ອັນບ້ານຜົວນະ ເປັນຈັ່ງໃດ ຄືວ່າໄດ້ກັບມາຊະ? ເວົ້າສູ່ຟັງແດ່. ບໍ່ດີນຳ ຜິດກັນ. ໂອ້ ບໍ່ຖືກ ບໍ່ມັກເຮົາແດ່. ໂອ້ ເພິ່ນມີມັກລູກໃພ້ບໍ່? ອ້າຍ ອ້າຍເຂີຍ ອ້າຍເຂີຍ. ວ່າຜົວຂ້ອຍຫັ້ນໄປຢູ່ນຳອ້າຍເຂີຍ. ອໍ ບໍ່ແມ່ນໄປຢູ່ນຳພໍ່? ບໍ່ ພໍ່ກັນກໍປະກັນກັບແມ່. ອໍ ແລ້ວໄປຢູ່ນຳອ້າຍເຂີຍ. ໂດຍ. ອໍ ຢູ່ນຳອ້າຍເຂີຍ. ອໍ ແລ້ວກໍຈຶ່ງ ກໍວ່າບໍ່ຄັກ ບໍ່ຖືກກັນ ແລ້ວກໍກັບມາເນາະ. ກັບມາ ກັບມາຫາຢູ່ເຮືອນພໍ່ນີ້. ອໍ ແລ້ວກັບມາຢູ່ເຮືອນພໍ່ພີ້ ພໍ່ແມ່ພີ່ນ້ອງ. ໂດຍ. ມັນກະຜູ້ດີຈັ່ງດີເດ້ເນາະ. ໂດຍ. ເປັນປ້າເປັນລຸງເປັນອ້າຍເຂີຍນີ້ກໍໄດ້ ຖືຜູ້ບໍ່ດີກໍຄືອັນສາວນົກເພິ່ນນີ້ແຫຼະນີ້ເນາະ. ໂດຍ. ແລ້ວໃຄແຕ່ວ່າເພິ່ນບໍ່ໄດ້ຕົບບໍ່ໄດ້ຕີຕິ? ບໍ່ ບໍ່ໄດ້ຕົບບໍ່ໄດ້ຕີ ແບບວ່າເຂົາຄຽດເຂົາຊັງຊື່ໆ. ອໍ ແລ້ວເຮົາກໍແບບ ມີແຕ່ເຂົາໄລ່ໜີປະ. ອໍ ເພິ່ນວ່າໃຫ້ອອກໄປຊະ. ໂດຍ. ແບບນີ້ເນາະ. ໂອ້ ແລ້ວກໍພາກັນມາເລີຍແມ່ນບໍ່? ໂດຍ. ຕິໂທ ພໍ່ແມ່ພີ່ນ້ອງ ເຊໂປນມັນບໍ່ໄດ້ໃກ້ໃດ ເພື່ອຊິມາແຕ່ພຸ້ນມາຮອດພີ້. ໂອ້ ເຮົາຍ່າງລັດພຸ້ນນະ. ໂອ້ ແຕ່ເມືອງເຮົາຈ້າງລົດ ແມ່ນວ່າຮອດໃນທາງນີ້ແຫຼະ ເຮົາບໍ່ມີເງິນ ເຮົາກໍຍ່າງ ພາກັນຍ່າງ. ອໍ ແລ້ວຍ່າງລັດເຂົ້າມາບັດນີ້. ໂດຍ. ປ້າ ແຕ່ບ້ານໃໝ່ໂບຄຳມາ 30 ປາຍຫຼັກ ພໍ່ແມ່ພີ່ນ້ອງ. ໂດຍ. ເພື່ອຊິມາຮອດບ້ານນີ້ ພໍ່ແມ່ພີ່ນ້ອງເອີຍ ໄກສົມຄວນ ພໍ່ແມ່ພີ່ນ້ອງ. ເພິ່ນກະເຮັດຈັ່ງໃດ ຄັນບໍ່ມາບ້ານເຮົາກະຊິຢູ່ບ້ານເພິ່ນກະບໍ່ໄດ້ອີກແມ່ນບໍ່? ບໍ່ໄດ້. ດິນດອນຕອນຫຍ້າເພິ່ນມີບໍ່ຢູ່ທາງພຸ້ນ? ບໍ່ມີແລ້ວ ຜົວເຮົາແຮ່ງກະເຕັກແລ້ວ ບໍ່ມີຜູ້ສັ່ງເລີຍ. ໄປແຮ່ງໄປຢູ່ນຳອ້າຍເຂີຍອີກເນາະ. ໂດຍ. ອັນນີ້ຈະວ່າມາຢູ່ນຳແມ່ນີ້ກະຍັງດີນະ ແມ່ກະຍັງໃຫ້ມາປຸກຢູ່ເນາະ. ໂດຍ. ບາງຄົນນີ້ ຫ້ອຍ ພໍ່ແມ່ບໍ່ໃຫ້ມາໃກ້ເລີຍເດ້. ແບບເຮົາກັບມານີ້ ເພິ່ນໃຫ້ຢູ່ຊົ່ວຄາວເນາະ. ບໍ່ມີໄປສ້າງແຮ່ງກະເຕັກແລ້ວ. ແຕ່ວ່າເຈົ້າຊິຂຶ້ນໄປຢູ່ເຮືອນນີ້ບໍ່ໄດ້ເລີຍແມ່ນບໍ່? ບໍ່ໄດ້. ອໍ ເພາະວ່າເຮົາໄດ້ຈ້ຳຜີ ຫຼືວ່າອີ່ຫຍັງລົງໄປ. ເຮົາມີຮີດອີກ. ໂອ້ ເຮົາມີຮີດມີຄອງອີກ ໄດ້ກິນຄວາຍຄືເກົ່າອີກ. ໂອ້ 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 ຊິໄດ້ກັບຂຶ້ນໄປຢູ່ນີ້ ໄດ້ກິນຮີດອີກ. ໂດຍ. ປາໂທ້ ພໍ່ແມ່ພີ່ນ້ອງ ກະລາຍຈ່າຍນີ້ກະໜັກສົມຄວນນັ້ນແຫຼະເນາະ. ໂດຍ. ປາຕິໂທ ພິ່ນກໍເລີຍວ່າຈຳເປັນຕ້ອງໄດ້ມາປຸກກະຕູບຢູ່ ມຸງຜ້າຢາງຢູ່ ພໍ່ແມ່ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຂໍໃຫ້ເພິ່ນພໍ້ຜູ້ໃຫຍ່ໃຈດີເດີ ພໍ່ແມ່ພີ່ນ້ອງ ແຊຄລິບນີ້ ຊ່ອຍເຫຼືອເພິ່ນແດ່ເນາະ FC ຝັ່ງໄທກໍດີ FC ຕ່າງປະເທດກໍດີ ພໍ່ແມ່ພີ່ນ້ອງເນາະ ກໍຢາກໃຫ້ມາເບິ່ງຊີວິດຂອງເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງເນາະ ການເປັນຢູ່ ການກິນການຢູ່ກໍໄດ້ ຄືເຫັນນີ້ແຫຼະເນາະ. ອັນນີ້ກໍຄືບ່ອນອັນເຮັດຢູ່ເຮັດກິນນີ້ເນາະ. ໂອ້ ໃຄແຕ່ວ່າເພິ່ນເຮັດສູງໄວ້ ຖ້າເພິ່ນເຮັດຕ່ຳນີ້ຖືວ່າ ພວກສັດພວກອີ່ຫຍັງນີ້ມັນຊິມາທຳລາຍເດ້ ພໍ່ແມ່ພີ່ນ້ອງ. ບັດເຂົ້ານ້ຳຊ້ຳປານີ້ເດ້ ສະກິນຢູ່ແບບໃດສະນີ້? ແບບນີ້ແຫຼະ. ໂອ້ ເຂົ້າສານ. ໂອ້ ເຂົ້າສານບໍ່ນີ້? ເບິ່ງ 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 ບ່າວວາງຈັບເບິ່ງແດ່. ໂອ້ ນີ້ເດີ ນີ້ເດີ ອັນນີ້ເຂົ້າສານເພິ່ນເດ້ນີ້. ອັນນີ້ໄດ້ຊື້ບໍ່ນີ້? ໂດຍ ອ້າຍຊື້ ຊື້ເປັນປ່ອງ. ເອີ ຂາຍຖ່ານໄດ້ແລ້ວໄປຊື້ເຂົ້າມາໄວ້. ໂດຍ. ຂາຍຖ່ານແລ້ວໄປກັບອ້າຍກະຊື້ມາເລີຍ. ເອີ ເຮັດກັບອ້າຍກະຕ້ອງໄດ້ແບ່ງເຄິ່ງກັນອີກ. ແບ່ງເຄິ່ງອີກ. ຊື້ນ້ຳເໝິກນ້ຳມັນອີກເນາະ. ໂດຍ. ກະຊິເຫຼືອບໍ່ຫຼາຍດອກທຸກຄົນເດ້. ມື້ເຮັດ ມື້ບໍ່ໄດ້ເຮັດນະ ຖ່ານກໍໄດ້ວ່າເຮົາເຮັດນຳເພິ່ນ ເຮົາບໍ່ມີໄປສັງເດ້. ເຮົາມີແຕ່ອອກແຮງໃນ ເອີ ເຮົາຊ່ອຍຍໍຊ່ອຍອັນນີ້ເນາະ. ໂດຍ ເຮົາບໍ່ມີໄປສັງ ເຮົາມີລົດມີລາງໄປເດ້. ເອົ້າ ຊິສ່ຳນີ້ແຫຼະເນາະ ກະໃຜທີ່ເຫັນຊີວິດຂອງເພິ່ນແລ້ວກະເມດຕາສົງສານເພິ່ນແດ່ເດີ ເມດຕານີ້ແຫຼະ ນີ້ຄົນນ້ອຍຜູ້ທີ່ຢູ່ໃນທ້ອງນີ້ແຫຼະ ພໍ່ແມ່ພີ່ນ້ອງເນາະ ເມດຕາຄອບຄົວສາວນົກເນາະ. ທີ່ວ່າມີລູກກະຄືວ່າແຫຼະ ເພິ່ນວ່າບໍ່ອັນທັນສົມບູນປານໃດເນາະ ນ້ອງເພິ່ນນີ້ກະໄດ້ ກະຄິດອີ່ຕົນສົງສານເພິ່ນຢູ່. ເດັກນ້ອຍທີ່ກຳລັງຮ່ຳກຳລັງຮຽນ ກະບໍ່ໄດ້ເຂົ້າໂຮງຮ່ຳໂຮງຮຽນເນາະ ເພິ່ນກະຢາກມີຄວາມຮູ້ຫັ້ນແຫຼະ. ເຈົ້າຈະເຂົ້າໂຮງຮຽນຢູ່ບໍ່ນາງ? ໂອ້ ຢາກເຂົ້າຢູ່ເນາະ. ເພິ່ນກະຢາກເຂົ້າໂຮງຮຽນຫັ້ນແຫຼະ ພໍ່ແມ່ພີ່ນ້ອງ ເຫັນໝູ່ໄປໂຮງຮຽນຍັບໆ ກະ ໂອ້ຍ ຄັນວ່ານັ້ນກະພໍນ້ຳຕາຢາກອອກພຸ້ນແຫຼະເນາະ. ຍາມໝູ່ໄປໂຮງຮຽນເດ້ ເຈົ້າກະຢາກໄປແມ່ນບໍ່? ໂອ້ ຢາກໄປຢູ່. ແຕ່ກະເຮັດຈັ່ງໃດແຫຼະ ຄອບຄົວເຮົາມັນບໍ່ທັນສົມບູນເນາະ. ໂດຍ. ຄັນເປັນໄປໄດ້ກະຢາກໃຫ້ເພິ່ນເຂົ້າໂຮງຮຽນແຫຼະ ພໍ່ແມ່ພີ່ນ້ອງເອີຍ. ແຕ່ເຂົ້າໂຮງຮຽນກະຊິເລີ່ມຕັ້ງແຕ່ ປ.1 ພຸ້ນແຫຼະເນາະ. ແມ່ນ. ເອົາ ຂອບໃຈຫຼາຍໆຊັ້ນນະ. ໂດຍ ກະຊິສ່ຳນີ້ເນາະ ບ່າວບາງກະຊິໄດ້ຈົບໄວ້ພຽງສ່ຳນີ້ ພໍ່ແມ່ພີ່ນ້ອງເອີຍ. ເນາະ ກະຊີວິດຄວາມເປັນຢູ່ຂອງເພິ່ນ ບ່າວບາງກະໄດ້ຖາມແລ້ວ ພໍ່ແມ່ພີ່ນ້ອງເອີຍ. ໄດ້ຖາມສາວນົກເພິ່ນເນາະ ເພິ່ນກະຊີວິດການເປັນຢູ່ກະຂັດສົນເນາະ ແລ້ວກະຫຼາຍຢ່າງຫັ້ນແຫຼະ ພໍ່ແມ່ພີ່ນ້ອງ ຈົນວ່າຈຳເປັນຕ້ອງໄດ້ກັບມາບ້ານເກີດເມືອງນອນ ກະບໍ່ມີບ່ອນຢູ່ບ່ອນພັກ ພໍ່ແມ່ພີ່ນ້ອງ. ເຈົ້າເບິ່ງນີ້ ນີ້ບ່ອນຢູ່ນີ້ ມີຕັ້ງແຕ່ອັນ ບໍ່ຮອດ 4 ແມັດຊ້ຳນີ້ຮະ ນີ້ ນອນນີ້ກະຢຽດບໍ່ສຸດຮອດແຂ້ງຊ້ຳ ພໍ່ແມ່ພີ່ນ້ອງ. ເອົ້າ ເປັນຈັ່ງໃດກໍຂໍໃຫ້ເມດຕາສົງສານຄອບຄົວນ້ອງນົກແດ່ເດີ ພໍ່ແມ່ພີ່ນ້ອງ. ວິດີໂອໜ້າພໍ້ກັນໃໝ່. ສະບາຍດີ ສາວນົກ. ໂດຍ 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 ລອງສະບາຍດີເບິ່ງດູຫັ້ນ. ໂອ້ ໂດຍ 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 ພໍ່ແມ່ພີ່ນ້ອງ ດຽວບ່າວບາງຊິອ້ອມໆໃຫ້ເບິ່ງເນາະ. ອັນນີ້ກໍຈະເປັນບ່ອນຢູ່ບ່ອນເຊົາຂອງເພິ່ນເດີ ພໍ່ແມ່ພີ່ນ້ອງ. ກໍບໍ່ຄ່ອຍແບບມີປານໃດເນາະ ບໍ່ຄ່ອຍມີ ບໍ່ຄ່ອຍມີເລີຍແຫຼະເນາະ ເພາະວ່າມາແຕ່ພຸ້ນກໍບໍ່ໄດ້ມີອີ່ຫຍັງຫັ້ນນະ. ແລ້ວເພິ່ນກໍມາຢູ່ໃນຕູບນ້ອຍໆນີ້ແຫຼະທຸກຄົນ. ຄັນຊິຂຶ້ນໄປເຮືອນພຸ້ນນະ ໄປຢູ່ເຮືອນນັ້ນນະ ແມ່ນໄດ້ຜິດຜີເດີທຸກຄົນເດີ. ຮີດຄອງປະເພນີທາງພີ້ນະຈະແຕກຕ່າງເນາະ. ດຽວວິດີໂອໜ້າພໍ້ກັນໃໝ່. ໃຜຢາກຮູ້ຈັກແນວໃດກໍລອງຄອມເມັນມາໄດ້ເນາະ. ຖ້າບ່າວບາງເວົ້າຜິດພາດປະການໃດ ຂໍໂທດຂໍອະໄພພີ່ໆ FC ທຸກທ່ານເດີ ພີ່ນ້ອງເດີ. ໄປ ພໍ່ແມ່ພີ່ນ້ອງ.